ໂອ້ຍ ຄືເຮັດໄວ້ນະ ເຫັນຊີ້ນໝູໂລດ. ຊີ້ນໝູທີ່ ໄດ້ໝູປ່າ. ໄດ້ມື້ໃດນະ? ໄດ້ມື້ຄືນນີ້. ໄປຄືນນີ້. ດຽວຈະແຊບແລ້ວ. ກາບທັກທາຍສະບາຍດີ ແລະກະສະຫວັດດີທຸກໆທ່ານ. ສະບາຍດີຕອນດຶກໆນະ, ຕອນນີ້ເວລາທ່ຽງຄືນພີ່ນ້ອງ. ຫຼັງຈາກທີ່ໂຄເນີໂຄພີເລີແລ້ວນະ, ກະຊິໄດ້ເດີນທາງອອກໄປຫາກ້ານຫາເຫຍີ້ງກ່ອນພີ່ນ້ອງ, ຫາລຽບໆເບິ່ງກັບດັກພ້ອມນະ, ແລະກະຊິໄດ້ລຽບເບິ່ງແຖວຕົ້ນໝາກໄມ້ ບາງທີເຫັນມັນເອາະຫາຂອງກິນນະ. ເນື່ອງຈາກຝົນຖິ້ມໂຊງໄປມື້ນີ້ນະ ເຫັນແດດນະ, ກໍເລີຍວ່າຄິດວ່າເນີໜ້າຈະເອາະນະ, ເພາະວ່າຂ້ອຍອອກໄປຕອນແລງກໍເຫັນຮອຍໝູຫຼາຍຢູ່ນະ. ແລ້ວກະອີກຢ່າງໜຶ່ງກະຄື ທີ່ອອກໄປຫາກ້ານລຽບເບິ່ງກັບດັກກະຄືມື້ເສົານະ, ຕອນເຊົ້າເຮົາວ່າຊິພາດຽວເດີນທາງກັບ ເນື່ອງຈາກເຮົາໄດ້ໝູມາແລ້ວຕອນນີ້ສອງໂຕນະ, ໝູຖືກແຫວ ກະມີແຕ່ຊຳແຫຼະເປັນແຂ້ງເປັນຂາເອົາໄວ້ຕອນນີ້ນະ. ດຽວຕອນເຊົ້າຊິໄດ້ປັນດຽວ ປັນດຽວແລ້ວກະກິນເຂົ້າກິນນ້ຳກະຊິໄດ້ກັບເລີຍພີ່ນ້ອງ. ດຽວໄປລຸ້ນເບິ່ງວ່າຊິມີແຕ້ມທີສາມຫຼືບໍ່ນະ. ໄປ ອອກໄປລຸ້ນເບິ່ງນຳດຽວ. ສຳລັບນາຍພານໃຫຍ່ນອນແລ້ວເພິ່ນ ເຈັບແຂ້ງມີໄຫວເພິ່ນວ່າ. ບ່າວເກດກັບເພິ່ນກະພັກຜ່ອນແຫຼະ. ດຽວຂ້ອຍຊິອອກໄປກັບພານໃໝ່. ໄປ ໄປລຸ້ນເບິ່ງນຳດຽວ. ໄດ້ແຕ້ມທີສາມຍັງໄຄໄດ້ໃດ. ມີໝາກກະທຸນບໍ່ພານໃໝ່? ນີ້ໜູຫວາຍ ໂຕບັກໃຫຍ່. ໂອ້ ໂອ້ ມັນກິນຕົວະ ໄດ້ແນວກິນນະພານໃໝ່. ນີ້ ໄຕ່ໄປໄຕ່ມາ. ຮະ ປະມັນຊິ ມາຈອບຕົ້ນໝາກໄມ້ ຕົ້ນທີ່ຂ້ອຍຄິດວ່າເຫັນກິນຮອບນັ້ນແຫຼະ. ມີໝາອີກເລີຍນະ. ເບິ່ງຢູ່ຫຼຸມກໍມີແຕ່ຮອຍເກົ່າ. ໜ້າຈະມັນເຫົ່າເປັນບາງມື້. ໝູດູດແຕະໆຢູ່ພີ່ນ້ອງ. ເມື່ອກີ້ສະຫຼັກໄດ້ຍິນສຽງຢູ່ ແຕ່ເກີບຂ້ອຍມັນດັງ ຖືເກີບຕຸກກັນໂປະມາ. ເທາະໂຄມແວບໆ ເຫັດຕາບພີ່ນ້ອງ. ນີ້ ຫອຍກິນມາແລ້ວ. ໂອ້ ຈູມເນາະ. ບໍ່ຫຼາຍເນາະ. ເອີ ມີຫຼາຍເຕີບ. ຫອຍກິນນະ. ເຫັນຫຼາຍໃຊ່ປະ? ຢູ່ພຸ້ນອີກນະ. ມັນມີຫຼາຍ ມີພໍແກງຢູ່. ເຫັນແລ້ວ ເຫັນແລ້ວ ເຈີແລ້ວ ແຕ້ມທີສາມ ກະຖາງໃຫຍ່ ເປັນໂລພຸ້ນມີຈັກຫັ້ນນະ. ໃຫຍ່ອີ່ຫຼີເນາະ. ຖືເຊີະມາຢູ່ພີ່ນ້ອງ ດຽວຊິຄອງເອົານະ. ແຕ່ບໍ່ມີໄມ້ ມີດກໍບໍ່ໄດ້ຖືມາຈັກຄົນ. ເຊີະ ຄອງກະຖາງ ເອົາດີໆເດີພານໃໝ່. ເອົ້າ ພະເຈົ້າຄອງ. ໂອ້ຍ ໄປບໍ່ ນະ ໂຕບັກໃຫຍ່ໜຶ່ງ ຈົນຢູ່ຮອດໂລນະ. ໄມ້ພັດສັ້ນໆໜຶ່ງ ຂ້ອຍກະໄປເຖິງ ເຮີ້ຍ ເຈົ້າຂອງ. ໂອ້ ຢ່າຕີງຄືມັນຫຼາຍກວ່າ ຄືນະ ຄືມັນເທົ່າໃດ ຕີງ ປີນຂຶ້ນຕາຝັ່ງໂລດ. ເຮັດ ເຮັດ ຕີນຄືມັນແທ້ວະ ຂ້ອຍລຸ້ນຂະໜາດໂລດ. ມັນເພິ່ງຄໍເບິ່ງໄດ້ ໄດ້ພັນໄມ້. ມັນເຖິງລະ ໂອ້ຍ ຕີງລະ ຕີງລະ ພັນໄມ້ ຕີງລະ ຕີງລະ ເບັດລະ ເບັດລະ. ພໍແລ້ວນະ ໜ້ອຍ ເຖິງແລ້ວ ເຖິງແລ້ວ ມັນເບັດແລ້ວເຫັນ. ຊ້ອນທີ່ຫູໄມ້ ລຸ້ນຂະໜາດ ເພິ່ງລັງຂີ້ຊະ. ເອົາດີໆໄດ໋. ເຂັ້ນແທ້. ເຮີ້ຍ ຢ່າພາບດຶງ ມັນຈະເຫົ່າ. ອ້າວ ມີເຫົ່າຮອດຄໍມັນຊ້ຳ ອັນນີ້ ແຍກຂີ້ສົບມັນ. ມັນມີເຫົ່າຄໍຊ້ຳເດ້ ເພິ່ນວ່າ. ເຫົ່າຄໍຂ້າງໜຶ່ງ. ເຫົ່າຢູ່ດອກ. ໂອ້ ສຳເລັດ ສຳເລັດ. ເຫັນໂຕທີສອງລະ. ເອົ້າ ຄືດຽວນີ້ມີຄູ່ເນາະ. ບໍ່ແມ່ນລູກມັນ. ຮະ? ລູກມັນອີກ. ມີແຕ່ຕັ້ງການກະຖາງ ແຕ່ເຫັນກະຖາງ ຈັບເອົາໄປໄດ້ບໍ່ ພັນໄມ້? ບໍ່ໄດ້. ຮະ? ມີທັນບໍ່? ນະ ໂຕນີ້ ໂຕນີ້ນ້ອຍ ມີໃຫຍ່ປານເລີດໂຕນີ້. ໄດ້ບໍ່? ເດັດ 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 ໂອ້ຍ ຄືເອັດໄວ້ນະ ຄື ບ່ວງຄືບໍ່ຫຼຸດ. ເອົາແລ້ວ ເຈົ້າໄປດຶງ. ເອົາ ແຍກຮອດເອິກ. ໂຕທີສອງ ຫຼຸດຕະໂມງ ແລ່ນເຂົ້າປ່ານະ ຍັງເຫັນຢູ່ນະ ຈັກຊິໄດ້ບໍ່ໄດ້ເນາະ ພັນໄມ້. ດຶງແຮງເດ້ ກອງໂມງ ລອບແກ້ມື. ໄດ້ກະຖາງໄປສອງແຕ້ມພີ່ນ້ອງ. ເລາະການທາງບົກຕໍ່ພີ່ນ້ອງ ທາງນ້ຳກໍພໍດີວ່າທາງຜ່ານເດີຊິໄດ້ ເຮົາໄປຕັ້ງເຈິກຫາເລາະການກະຖາງຕາມຫ້ວຍເນາະ ທາງຍ່າງຜ່ານ ແຕ່ພົບສອງໂຕ ກະຖາງກໍໄດ້. ລອງເບິ່ງແຮ້ວອີກຫຼັງທີສອງພີ່ນ້ອງ ຫຼັງແລກເບິ່ງໄປແລ້ວນະ ມີຖືກຫຼັງແລກນະ ຫຼັງນີ້ນີ້ລອບກ່ອນນະຫຼຸດ. ຖືກເທື່ອໜຶ່ງເລີຍ ຫຼັງນີ້ກໍໄດ້ ຫຼຸດເມື່ອກີ້ນີ້ ວັນນີ້ມີທຳງານຊ້ຳນະ. ເສືອໂບກໂຕນີ້ແຫຼະພີ່ນ້ອງ. ລອບກ່ອນນັ້ນຖືກເຈັບເຈີ ແຕ່ຫຼຸດ ລອບນີ້ຍັງມີມາຄືນະ. ໄວໄດ໋ ກະຖາງເນາະ. ຂ້ອຍຄຸກຕົວໃຫຍ່. ພໍດີວ່າຢາກໄປຢາມແຮ້ວ ກໍມັນຢູ່ໄກດຽວພີ່ນ້ອງ ໄປຢາມແຮ້ວອີກສີ່ຫຼັງຫັ້ນນະ ແຈ້ງພໍດີນະ. ກໍເລີຍພາດຽວເລາະໂຮຍນະ ເລາະໂຮຍແລ້ວກະເລາະມາເຊີທີ່ພັກເລີຍ ຫາການເບິ່ງກະຖາງພີ່ນ້ອງ. ພໍດີກໍພົບໂຕໜຶ່ງ ຕອນນີ້ກະຖືວ່າໄດ້ສາມໂຕ ກະຖາງເຮົາກໍໄດ້. ເລາະໄປຕໍ່ນະ ເລາະໂຮຍຂຶ້ນ. ປາໂທ້ ໄປຕໍ່ບໍ່ໄດ້ນະ ວ່າເລາະໂຮຍຂຶ້ນກັນ ພຸ້ ຄືນ້ຳອືບສຸດເລັງ ມີທາງຫຼີເລີຍ ກັບຄືນທາງເກົ່າ. ສະຫຼຸບແລ້ວເມືອທາງເກົ່າ ໄດ້ກະຖາງຕື່ມໂຕດຽວ. ຄຸ້ມບໍ່ຄຸ້ມ ໂຕໃຫຍ່ກໍໄຂ່ແລ້ວບໍ່ ວ່າຈະເມືອທາງລັດແຮ່ງກະເຕັກ. ເອີຍ ເພື່ອຊິຮອດທີ່ພັກ ເມື່ອຍຫັນເຈີກະປຸກກະເປົາ ຫຼັບມານຳທາງ. ເວລາຕອນນີ້ນະ 4 ໂມງ 4 ໂມງ 41 ນາທີ. ຊິໄດ້ຫາພັກຜ່ອນກໍຫາຢູ່ຫານອນ ອີກຈັກໜ້ອຍກໍແຈ້ງແລ້ວ ຕາມເບິ່ງ. ໂຊນກັບດັກກະຢາມທັງໝົດເລີຍກະສີ່ຫຼັງ ເຫຼືອສີ່ຫຼັງ ຍັງບໍ່ໄດ້ຢາມນະ. ມື້ເຊົ້າພົບພໍ້ດຽວໃໝ່. ສະບາຍດີຕອນເຊົ້າອີກເທື່ອໜຶ່ງ. ຕອນເຊົ້າໆນີ້ກະດຽວຊິຫາປັນເນີເລີຍພີ່ນ້ອງ ບໍ່ໄດ້ອອກຫາລັດເສົາບໍ່ ບໍ່ຕົ້ນ? ລັດຢູ່ອູ່ນີ້ລະ ລັດຢູ່ອູ່ ບໍ່ໄດ້ພາດຽວອອກໄປຫາລັດເສົາເດ້ ເນື່ອງຈາກໝົດແຮງ ຫາກະມາເມື່ອ 4 ໂມງປາຍ ໄດ້ນອນໜ້ອຍໜຶ່ງ ຕອນນີ້ກະຈັກຊົ່ວໂມງ ມັນກໍພາເຄິ່ງ 12 ຕີນ ພໍ 12 ຕີນ 6 ໂມງ ໄດ້ນອນ 2 ຊົ່ວໂມງບໍ່? ຮອດບໍ່ຫື? ມີຮອດຊ້ຳ ຊົ່ວໂມງປາຍ ໄດ້ນອນຊົ່ວໂມງປາຍ. ຫາປັນເຄິ່ງກ່ອນ ເຂົ້າຈັ່ງຊິວ່າ ມາແຍກເຄື່ອງແຍກຂອງ ແຍກເນີກ່ອນ. ໂອ້ຍ ຮອບນີ້ໄດ້ຕົວນ້ອຍ ພັນຕົ້ນເພິ່ນເວົ້າ ຜູ້ຂີ້ຄ້ານນີ້ເບຣກກ່ອນເພິ່ນວ່າ. ພານໃຫຍ່ເວົ້າເບຣກກ່ອນກໍດຽວ ຕື່ນມາກ່ອນເຫັນເນາະ ຟ້າກໍຄືວ່າຝົນຕົກແຕ່ເຊົ້ານະ ຝົນຕົກ ຕົກ ສະເຫຼີ ສະເຫຼີລະ ປັນເນື້ອປັນອາຫານນະ. ເພິ່ງຂ້າງເພິ່ງໜຶ່ງໄປເຊີ ປີ້ງຢູ່. ຫາປັນໂຕທີ່ປັນໄດ້ ຕາຫວານບໍ່? ເອົາເດີ ກິນຢູ່ບໍ່? ກິນນຳໄດ້ຢູ່ບໍ່ຕາຫວານ? ເອົາ ບີມີພັນໃໝ່ ຮະ? ບີນະບໍ່? ບີຢາ ອັນໃສ່ນ້ຳຕັບຫັ້ນແຫຼະ. ເມື່ອກີ້ນີ້ເຂົາເຈົ້າຢາກກິນຕັບ. ຜ່າໝົດ ແຍກໝົດນະ ຈົ່ງແຕ່ໂຫມັນ ຜູ້ໝານໂຫມັນ. ບໍ່ຕົ້ນເອົາຫຼາຍໂຫແທ້ຮອບນີ້ ເອົາສອງໂຫໂລດ. ສ່ວນແຂ້ງຂາ ໄດ້ຜູ້ລະສອງແຂ້ງ ສອງແຂ້ງສອງຂາ. ກວາດໄປຈັກ 4 ເມັດໄປເລີຍ. ຢານີ້ມັນກິນອອກມາ. ເອົາ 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 ຄືກັນບໍ່? ທີດຽວໝົດ ເອົາແມ່ ເອົາແມ່. ໄດ້ສີເຫຼືອງ ເອົາ ມີໜຶ່ງແດງ ນີ້ ມີແດງນະ ເສຍແລ້ວ ພີລະມິດມັນ ມີໄມ້ຢູ່ໃນໝໍ້ນີ້ ເດີ ວ່າຊ້ຳວ່າຊີ້ເດີ. ເອົາ ຄືກັນແລ້ວເນາະ ເອົາເປົາມາ ເດ້ ສອງອັນນັ້ນນະ ເລືອກເອົາ ນີ້ນະ ເປັນຊີ້ນແລ້ວນະ. ເສື້ອຖົງຢາງ ເມື່ອໄດ້ຮອບນີ້ນະ ຮອບກ່ອນນະແມ່ຈັນດີເພິ່ນເວົ້າ ຖືກຂີ້ຕົມເພິ່ນວ່າ ນ້ຳຂີ້ຕົມຟົງເຊີ ໂນ່ ຢ່າມັນໂນ່ ກໍຈັກວ່າຫຼາຍທ່ຽວຢູ່ຈັກ ເອີ ເມື່ອນັ້ນນະ ເຂົາໂຄກໍໄດ້. ຕັດແຂ້ງມັນອອກແລ້ວ ມັນຈັ່ງເອົາຖົງໄດ້. ເອົາຕົວນີ້ເລີຍ ເລີຍ. ອ້າຍ ລອບນີ້ເສື້ອຖົງແບບນີ້ໂລດໄດ໋ມື້ນີ້. ຖົງມັນດີຄືພັດໄດ້. ຮະ? ດີຄືພັດໄດ້ ຖົງອັນນີ້ເຮ. ວ່າເດີເຫັນຊີ້ນໝູ ມີເຫັນຊີ້ນໝູໂລດ ຊີ້ນໝູທີ. ກິນເຂົ້າຢາຫາປັ່ນ ກິນເຂົ້າຢາ ເອົາເຄື່ອງຢາ ປັ່ນເຄື່ອງຢາ ຫາປັ່ນເຂົ້າກ່ອນບັດນີ້ ຫາຍຳເຂົ້າກ່ອນ ກ່ອນເດີນທາງກັບ. ມາ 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 ປັ່ນເຂົ້າເຊົ້ານຳດຽວ. ປັ່ນເຂົ້າເຊົ້າກໍຈະກືນຝືດໜ້ອຍໜຶ່ງເນາະ. ລາດເຊົ້າສະບາຍມື້ນີ້ ລາດເຊົ້າຢູ່ບ່ອນເລີຍ. ກິນເຂົ້າຢານີ້ກະພາດຽວລົງລະ ເດີນທາງກັບລະ ລອບໜ້າມາໃໝ່. ແຮວກໍຍັງຢາມມີໝົດຊ້ຳ ເອົາໄວ້ລຸ້ນລອບໜ້າ. ຖືອີລະ ໄປເອົາກ່ອນໄປເລີຍຊະ. ຖືມື້ແລງ ຖືມື້ແລງອີກ. ບໍ່ຖືຕອນນີ້ບໍ່ ມັດຜົນແລ້ວນີ້. ເກັບເຄື່ອງເກັບຂອງໃສ່ລົດ ເດີນທາງກັບບັດນີ້ນະ. ທາງກໍຈັກສຳເລັດດອກ ຄຶ້ມຝົນຢູ່ໄດ໋ຕອນນີ້ນະ. ເຂດຝົນຕົກນີ້ ເຈິກຈາກໝົດແລ້ວ ເຈິກຊ້າຍເຈິກຂວາແລ້ວເບິ່ງຊົງ. ພັນໄມ້ແລ້ວທຸກກວ່າໝູ່ ພັນໄມ້ຊ້ຳຊິສຸກ. ເອົາລົດຫ້ອຍໂລນມາ. ໂອ້ ຕົນນີ້ເປັນໝົດເດ້ເພິ່ນ ເປັນຮອດຜູ້ດັດໂຊ ຜູ້ລ່າໝູເນາະ ຜູ້ຕາມໝູ ແລ້ວກໍຜູ້ແປງລົດ. ມັນຖາມຫາເງິນນັ້ນນະ ມັນນະ ເປັນໄມ້ກູເຮີດເນາະ ນະ ອັນ ມັນຍືດແລ້ວ ຄວາມຄໍແລ້ວ ເພາະວ່າມັນນະ ມັນມີຕົກເຊຍລົງ ທຳ ນັ້ນແຫຼະ ມັນຄວາມແລ້ວໂຊມັນຍືດ. ໄດ້ແລ້ວ. ໄປເດີນທາງກັນພີ່ນ້ອງ. ອັນນີ້ກໍສາຍຕົນລະ ຫັ້ນໆ ນີ້ໆ ນະ. ລົດຕີນຊອດບໍ່ນະ? ຕີນຊອດລະຄັນໜຶ່ງນະ. ຢາງຮົ່ວແລ້ວໜຶ່ງຄັນ ຢາງໜ້າ. ມີບັງສູບຈັກຄົນນະ? ບົດເລີຍ ຢາງໂຫກໍໄດ້. ງ່າຍຢູ່ ງ່າຍຢູ່. ບ້ານແລ້ວພີ່ນ້ອງ. ດຽວຊິເອົາປາດມືໃຫ້ພໍ່ແດ່ນະ ເພື່ອເຂົານອງ ເຂົາດຳນາຢູ່ບ້ານພຸ້ນນະ. ແລ້ວກະອີກສ່ວນໜຶ່ງກໍເຮົາກະຊິຈົ່ງໄວ້ກິນນະ. ມາມື້ກີ້ນີ້ກະເຈີເຂົາເຈົ້າຢູ່ທາງນະ ກະປັນໃຫ້ເຂົາເຈົ້າກິນແດ່ນະ. ແມ່ຈັນດີກະເພິ່ນໄປຫາເຫັດພີ່ນ້ອງ ຫາເຫັດຕາບ ຈັກໄດ້ບໍ່ເນາະ. ດຽວນີ້ ດຽວເອົາຂາໝູເມືອໃຫ້ເຂົາເຮັດກິນຢູ່ບ້ານກ່ອນ ດີວ່າເຂົານ້ອງມາດຳນາຊ່ອຍພໍ່ນະ. ຂາໜຶ່ງພີ່ນ້ອງ ແຕ່ຄືເວົ້າແຫຼະ ມັນຕົວນ້ອຍ ຂາມີໃຫຍ່. ເຂົາພໍ່ກໍໜ້າຈະຢູ່ຕາໜ້າພຸ້ນແຫຼະ ຕາມເບິ່ງ. ດຽວເອົາໄປໃຫ້ເພິ່ນຢູ່ໜ້າພຸ້ນ. ຈະຢູ່ເພີໜ້າຢູ່ຕອນນີ້ນະ ເພາະວ່າຫາກະ 9 ໂມງ 10 ໂມງນີ້ນະ ແຖວໆນີ້. ຂ້ອຍກະພໍດີວ່າຍັງຫຼົກຫຍ້ານະ ຫວ່ານເຂົ້າແຫຼະພີ່ນ້ອງ ຫຍ້າເກີດຫຼາຍ ແລ້ວກະໝ່ອງທີ່ມັນມີອອກກະໄດ້ແຊມນະ ກະຍັງມີແລ້ວຄັກ. ດືບແທ້ເພິ່ນ ດືບແທ້. ຮະ? ຫຼົກກະ ຫຼົກແຕ່ວານນີ້. ວານນີ້ມີຫຼົກເນາະ. ເອົ້າ ຄືວ່າເຍື່ອຊີ້ນໝູ. ໄດ້ໝູປ່າ. ໄດ້ມື້ໃດນະ? ໄດ້ມື້ຄືນນີ້. ໄປຄືນນີ້. ຈັກເຊາະນີ້? ນະ ໝູນ້ອຍ ເຊາະປາຍ ຫຼາຍຫາກະຢ່າລືມ. ທີ່ມາເຖົ້ານ້ອງເພິ່ນເຮັດຢູ່ເຮັດກິນ ຂ້ອຍກະເດີນທາງກັບ ຂ້ອຍຍັງບໍ່ໄດ້ກິນເຂົ້າ ຄືດຽວຂ້ອຍກະສວາຍເລີຍ. ກິນເຂົ້າຕອນມານັ້ນກະກິນຕົ້ມເຄື່ອງໃນມາ. ໂອ້ ນົກເຂົາໃຫຍ່ເອັດຄືຫູນີ້ພີ່ນ້ອງ ນັ້ນ ນີ້ ນີ້ ໂອ້ ເຈົ້າຫູເກີນ. ຈັບໄມ້ນີ້ອີກ. ໂອ້ ຢູ່ນາຂ້ອຍຍັງກະເຕັກຫຼາຍນະ ນາຫວ່ານທີ່ຂ້ອຍຫວ່ານເຂົ້ານີ້ນະ ຕໍ່ໜ້ານີ້ນະ ເປັນຊາວ. ຕອນຂ້ອຍກາຍມາເມື່ອກີ້ນີ້ມັນບິນຂຶ້ນແລ້ວ ຂ້ອຍຖ່າຍບໍ່ທັນນະ. ດຽວຊິຖ່າຍໃຫ້ເບິ່ງອີກວ່າມັນຊິລົງອີກບໍ່ນະ. ນົກເຂົາລົງພີ່ນ້ອງ ຕ້ອງເກັບກິນເຂົ້າໄດ້ແລ້ວ ຫຼືເກັບກິນຕັກກະແຕນບໍ່. ນີ້ແຫຼະ ໝ່ອງເພີນີ້ແຫຼະ ບັກຫຼາຍໆ ຕອນນັ້ນນະ ຕອນຂ້ອຍກາຍມານະ. ມັນຍັງມີລົງອີກນະ. ເອີຍ ເຕັມຢູ່ ນົກເຂົາທັງໝົດ ຕອນຂ້ອຍກາຍມານະ. ເຂົ້າກໍເປັນແບບນີ້ແຫຼະພີ່ນ້ອງ ບ່ອນອອກບ່ອນມີອອກນະ. ແຕ່ເຮີນັ້ນງາມຢູ່ ເຮີນັ້ນ ເຮີທີ່ຊຸມຂ້ອຍແຊມນະ. ນີ້ແຫຼະພີ່ນ້ອງ ຄືພາດຽວມາຫຼົກຫຍ້ານີ້ ແລ້ວກະຄືໝ່ອງນີ້ກະຫຍ້າຫຼາຍ ກະລະຄ່ອຍໄຖ ໄຖແລ້ວກະວ່າຈະຄາດ ແຕ່ມັນຄາດບໍ່ໄດ້ນະ ກະເລີຍເອົາລົດຢຽບໄປຢຽບມາ ແລ້ວກະດຳເສື້ອໃໝ່ນະ ດຳ ກຳລັງດຳ ຫຼົກຍ້ອນເອົາເຂົ້າແຖວນີ້ແຫຼະມາດຳ ແລ້ວກະພາດຽວຫຼົກຫຍ້າ ກະຍັງມີແລ້ວຄັກພີ່ນ້ອງ ຍັງມີແລ້ວແບບແລ້ວ 100% ນະ ແລ້ວແຕ່ໜ້າດຳ ສ່ວນໜ້າຫວ່ານກະເຮົາຍັງໄດ້ມາແກ້ໄຂຢູ່ ໂຊນທີ່ມັນມີເອາະນະ. ວ່າງໄປເຖິງກໍເລີຍພີ່ນ້ອງ ຝົນຕົກອີກແລ້ວ ຕົກແຮງປານນັ້ນບາດນີ້ນະ. ຕົກມາແລງໆ ຝົນເອີດ ແລ້ວກະຊິມາຊອຍຂາໝູກ່ອນພີ່ນ້ອງ ປະມານໂລປາຍ ໂລປາຍຫຼື 2 ໂລ ຊິເຮັດສົ້ມໂຕນີ້ນະ. ຢາກກິນສົ້ມ ບໍ່ໄດ້ກິນຈັກຮອບພີ່ນ້ອງ ຍັງບໍ່ໄດ້ກິນສົ້ມເທົ່ານີ້ຂ້ອຍນະ. ເຮັດສົ້ມສູ່ແມ່ຈັນດີກິນກ່ອນ ຖ້າຊິມເດີແມ່ຈັນດີ ສີມືຍອດ ທັນໄດ້ເຮັດຈັກເທື່ອໄດ໋ ທົດລອງ ວ່າສີມືສຸດຍອດລະ ສຸດຍອດໄວ້ກ່ອນ. ອັນນີ້ເປັນຂາຫຼັງ ໄປປູນເອົາຂາໜ້າບໍ່? ຊີ້ນ ປະມານໂລປາຍພຸ້ນນະ ປາຍ ບໍ່ຮອດໂລສອງ ເຮັດພໍໄດ້ກິນນີ້ນະ. ຊິມເບິ່ງ ຊິມເບິ່ງກ່ອນ ຂ້ອຍທັນໄດ້ກິນສົ້ມເທົ່ານີ້ ປີນີ້ກໍບໍ່ໄດ້ເຮັດ ແມ່ນບໍ່ ຫຼືວ່າເຮັດບໍ່? BTS BTS ຈັກຮອບຢູ່. ປີນີ້ຖ້າໄດ້ກິນສົມໝູເດີປານນີ້ ເຫຼືອໜ້ອຍບັດເລີ ບັດນີ້ໄດ້ໜ້ອຍແລ້ວ. ນີ້ໄດ້ແບ່ງ ບໍ່ໄດ້ແບ່ງຊິຫັ້ນໄປນີ້ ມັນອັນນັ້ນ ກິນເອງກ່ອນ. ໃຫ້ມັນຕິດກະດູກເອົາໄວ້ແກງ. ໂອ້ ເປັນຕາຊອຍຈຸເອີຍ ໜັງມັນ ຊອຍຈຸມັນຄົນ. ມີ FC ຄອມເມັນໃຫ້ເຈົ້າກິນ ກິນສຸກ ໃຫ້ເຈົ້າກິນດິບ ໃຫ້ກິນສຸກ ເອົາເພິ່ນເຮັດຊອຍຈຸໜັງ ຊອຍຈຸໜັງໝູ. ແກະໜັງອອກມາ ຊີ້ນກະ ດຽວຊິມາຊອຍກ່ອນບັດນີ້ພີ່ນ້ອງ ຊອຍເຮັດສົມນະ. ໄປຕຳຫຼັງກົ້ນ ເຫັດລະງົກກໍເອາະຫຼາຍໆ ມັນຈະດີ ເດຊິໄດ້ເອົາມາໃຫ້ຂ້ອຍ ຂ້ອຍບໍ່ໄດ້ປິດມາໃຫ້ເຈົ້າ ຢ້ານເອົາປິດໃຫ້ຊາວບ້ານກະຕ້ອງມານະ ຢູ່ດ່ານຫາມັນບາດເຈົ້າ ບາດກໍເອົາມາແກ້ແສບນີ້ ຮອບກ່ອນນັ້ນເປັນໄຂ້ ຫາບໍ່ໄດ້ອອກໄປຫາ ຮອບນີ້ຢູ່ຕາມດົງກໍເຫັນຢູ່ເຫັດລະງົກຫາ ລຸ້ນເຫຼືອງລຸ້ນຂາວ ໄມ່ໄດ້ເອົາມາ ບໍ່ໄດ້ຫໍ່ລະ ໄປຕິດຕັ້ງຫາມັນ ຂ້ອຍຊິມີມັກເຫັດລະງົກ ເຫັດເອາະຫຼາຍຢູ່ ຢູ່ດ່ານຢູ່ດົງນີ້ ຢູ່ດ່ານຫຼາຍເຫັດລະງົກ ແລ້ວໜ້ານີ້ຂຶ້ນເນາະ ມັນກໍໂຮຍແລ້ວ ມັນກໍອອກເລີຍ ແມ່ນບໍ່? ເຫັດເຜາະນີ້ ໄດ້ເບິ່ງບໍ່? ໄມ່ໄດ້ໄປຮອດ ໄດ້ກິນແກງເຫັດເຜາະນີ້ເນາະ ບ່ອນຂ້ອຍຫາກັບນັ້ນນະ ຄືຊິລູກຢູ່ ໄມ່ໄປຫາເບິ່ງ ກໍຕ້ອງສັ່ນກໍໄດ້. ສ່ວນຊີ້ນມັນຊິຟັກເນາະພີ່ນ້ອງ. ຟັກລຽບຮ້ອຍ 100% ອັນນີ້ໜັງມັນ. ເບິ່ງຈາກລັກສະນະຂອງສີແລ້ວ ເສີຫຼາຍໄດ້ໜ້ອຍໜຶ່ງເດ້ພີ່ນ້ອງ. ຄັນເສີໜ້ອຍນີ້ ມັນຈາງນີ້ ເວລານ້ຳມັນຢາດອີກເດ້ ເຜີນ້ຳມັນຢາດອີກ. ສ່ວນເຄື່ອງກໍມີເພື່ອຫຼາຍພີ່ນ້ອງ. ອັນນີ້ກະທຽມນະ ກະທຽມ ເກືອ ແປ້ງໂນນະ ກ່ອນຊິໄປຫໍ່ ໝັກກ່ອນພີ່ນ້ອງ. ລຽບຮ້ອຍພີ່ນ້ອງ ໝັກລຽບຮ້ອຍ. ດຽວໃຫ້ແມ່ຈັນດີເພິ່ນຫໍ່ ຫໍ່ສົ້ມ ໄດ້ຫຼາຍຫໍ່ຢູ່ດອກ ເບິ່ງຊົງເນາະ. ຫໍ່ຜູ້ດຽວເດ້ ຫໍ່ສົ້ມນີ້ພໍ່ໃຫຍ່ ພໍ່ໃຫຍ່ຂຶ້ນ ໃຫຍ່ຂຶ້ນ ແມ່ຈັນດີ. ຍົວຕອງ ຫໍ່ພິເສດບໍ່? ຫໍ່ພິເສດ ພີ່ນ້ອງ ຊິມແລ້ວໄດ໋ທາງນີ້ໄດ໋. ຫໍ່ທັນແລ້ວ ຊຳຊິມແລ້ວ ກິນແລ້ວທາງນີ້. ເຢືອກເຂົ້າພີ່ນ້ອງ ຍັງບໍ່ໄດ້ກິນເຂົ້ານະ. ແມ່ຈັນດີຕົ້ມເຄື່ອງໃນ ມັນຄ່ອຍມີອັນນັ້ນ ກໍເລີຍມີໝັກ ກໍເລີຍຊິມສົ້ມກ່ອນ. ສົ້ມມີທັນໄດ້ເປັນດອກ ປີ້ງກິນສຸກພີ່ນ້ອງ ຍັງມີສົ້ມເນາະ ຫາກະຫໍ່ ຫໍ່ທັນແລ້ວ. ກິນນຳຂ້ອຍຢູ່ບໍ່ເນີ້ຍ? ກິນແລ້ວ. ສີມືເຕີບຊັ້ນ ແຊບເຕີບ. ຖ້າໄດ້ສົ້ມນຳກະແຊບລະ. ສົ້ມກັບພີ່ນ້ອງ ຫຼາຍເຕີບແລ້ວນະ. ຈາກຕໍ່ແມ່ຈັນດີກະໜ້າຈະພໍແລ້ວ. ຫາກະໄດ້ 15 ໄດ້ຢູ່ບໍ່ 20 ປາຍຫໍ່ເນາະ ແມ່ຈັນດີ. ເອົາ ໂອເຄ ພໍ່ແມ່ພີ່ນ້ອງ ຂ້ອຍກະຊິໄດ້ຫາອາບນ້ຳອາບໃນກ່ອນ ຄ່ຳລະ. ຊິປະແມ່ຈັນດີຫໍ່ຜູ້ດຽວແລ້ວ ເອົານອນໄດ໋ ຍັງເອົານອນໄດ໋ແມ່ຈັນດີ. ເອົານອນແລ້ວເນາະ. ເອົານອນຕິ. ບໍ່ມີຄູ່ຫໍ່ ບໍ່ມີຄູ່ອັນຫໍ່ຊ່ອຍ. ຂ້ອຍກະຫໍ່ບໍ່ເປັນ. ເອົາ ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ກະຊິຂໍປິດໄວ້ພຽງສ່ຳນີ້ກ່ອນ. ຂໍມົກຂອບໃຈຫຼາຍສຳລັບທຸກໆທ່ານທີ່ຕິດຕາມ ແລະກະຮັບຊົມ ເປັນກຳລັງໃຈຕະຫຼອດມາ. ຄລິບໜ້າ ວິດີໂອໜ້າ ພົບພໍ້ກັນໃໝ່. ຄລິບນີ້ລາໄປກ່ອນ ສະບາຍດີ.